ວ່າເວລາທີ່ວ່າເຮັດເຂື່ອນທຳອິດ ກະຕົກລົງວ່າ ໂອ້ ຈະປ່ອຍນ້ຳ 15% ບໍ ຫຼືວ່າ 10%, ແຕ່ການຈັດຕັ້ງປະຕິບັດຕົວຈິງ ບາງຄັ້ງນີ້ກະຂາດ ບາງຄັ້ງນີ້ກະຫຼາຍ. ສະນັ້ນສະເໜີມາທາງລັດຖະບານເພື່ອວ່າຊີ້ນຳ. ຂ້າພະເຈົ້າ ໄຊແສງ ຊົງຢາ ເຂດເລືອກຕັ້ງທີ 8 ແຂວງຫົວພັນ. ພື້ນຖານ ຂ້າພະເຈົ້າຂໍສະແດງຄວາມເປັນເອກະພາບນຳບັນດາຄວາມຄິດຄຳເຫັນບັນດາທ່ານ ແລະ ຂ້າພະເຈົ້າຢາກມາປະກອບບາງຄວາມຄິດຄຳເຫັນຕໍ່ກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ໂດຍສະເພາະແມ່ນພາກທິດທາງເນາະ. ຢູ່ໃນຂໍ້ໃຫຍ່ຂໍ້ທີ 2 ຫັ້ນ, ຂໍ້ທີ 3 ນ້ອຍ, ສືບຕໍ່ພັດທະນາໂຄງການພັດທະນາພະລັງງານໄຟຟ້າສະອາດ ແລະ ກະຊຸກຍູ້ບັນດາເຂື່ອນຕ່າງໆນີ້. ຕໍ່ກັບບັນຫາດັ່ງກ່າວ ພື້ນຖານກະແມ່ນເຫັນດີຫັ້ນແຫຼະເນາະ ຕາມທິດທາງຫັ້ນ, ເພາະວ່າມັນຖືກກັບຍຸດທະສາດ ແລະ ກະສາມາດດຶງດູດບັນດາເງິນຕາເຂົ້າມາ. ແລ້ວອີກອັນໜຶ່ງ ພວກເຮົາບັນດາໂຄງການຕ່າງໆ ແລ້ວພວກເຮົາກໍໄດ້ມີການສຳຫຼວດລະອຽດທາງດ້ານສັງຄົມ ແລະ ກະສິ່ງແວດລ້ອມ. ແລ້ວຄຽງຄູ່ກັບການພັດທະນາຫັ້ນເນາະ, ສະເພາະແຂວງຫົວພັນຂອງພວກເຮົາ ກະຍັງມີບາງບັນຫາ ກະຈະບໍ່ແມ່ນເປັນຜົນກະທົບເນາະ, ແຕ່ເປັນຂໍ້ທີ່ວ່າຄົງຄ້າງ ຫຼືວ່າຂໍ້ຮັບຮູ້ຂັບເຄື່ອນຕໍ່ກັບພໍ່ແມ່ປະຊາຊົນ, ໂດຍສະເພາະແມ່ນຜົນກະທົບຈາກໄພພິບັດຊ່ວງປີ 2025 ຫັ້ນ ໄດ້ເຮັດໃຫ້ມີຜົນກະທົບຢູ່ໃນຂົງເຂດກໍ່ສ້າງເຂື່ອນ, ໂດຍສະເພາະແມ່ນເຂື່ອນໄຟຟ້ານ້ຳຊຳເນາະ, ເຮັດໃຫ້ມີການຖ້ວມຫັ້ນແຫຼະເນາະ, ຖ້ວມ. ແລ້ວຢູ່ໃນນີ້ ແນ່ນອນການຈັດຕັ້ງປະຕິບັດຜ່ານມາກໍໄດ້ຮັບການຊ່ວຍເຫຼືອຫຼາຍແລ້ວ, ແຕ່ກໍຍັງເຫັນໄດ້ວ່າກໍຍັງບາງບັນຫາເນາະ, ໂດຍສະເພາະແມ່ນຂອດການປະສານງານບັນດາຂະແໜງການທີ່ກ່ຽວຂ້ອງ, ການລົງໃຫ້ຂໍ້ມູນ ຫຼືວ່າການໃຫ້ຄວາມກະຈ່າງແຈ້ງຕໍ່ກັບພໍ່ແມ່ປະຊາຊົນຫັ້ນ, ໂດຍສະເພາະແມ່ນທາງດ້ານວິຊາການ ແມ່ນພວກເຮົາຍັງເຮັດບໍ່ທັນໄດ້. ມາຮອດປັດຈຸບັນນີ້ເນາະ ປະຊາຊົນກໍຖືວ່າຍັງລໍຄອຍຢູ່, ເພາະວ່າກະຖືກແທ້ເນາະ ຜົນກະທົບຫັ້ນນະ. ເນື່ອງຈາກວ່າປີ 2025 ຜົນກະທົບທາງໄພພິບັດຫັ້ນ ເຮັດໃຫ້ມີການນ້ຳຖ້ວມ ຈາກລະດັບນ້ຳປົກກະຕິຫັ້ນນະ ມັນກໍຂຶ້ນມາເນາະ, ຂຶ້ນມາແລ້ວເຮັດໃຫ້ມີການນ້ຳຖ້ວມ. ແລ້ວອີກດ້ານໜຶ່ງເນາະ ລຸ່ມນ້ຳ ຫຼືວ່າລຸ່ມເຂື່ອນຫັ້ນນະ ກະຍັງ ການປ່ອຍນ້ຳນັ້ນຍັງບໍ່ທັນປົກກະຕິ. ຕໍ່ກັບບັນຫາດັ່ງກ່າວນີ້ ພໍ່ແມ່ປະຊາຊົນກະຍັງສົນໃຈຢູ່ເນາະ ວ່າເວລາທີ່ວ່າເຮັດເຂື່ອນທຳອິດ ກະຕົກລົງວ່າ ໂອ້ ຈະປ່ອຍນ້ຳ 15% ບໍ ຫຼືວ່າ 10%, ແຕ່ການຈັດຕັ້ງປະຕິບັດຕົວຈິງ ບາງຄັ້ງນີ້ກະຂາດ ບາງຄັ້ງນີ້ກະຫຼາຍ. ສະນັ້ນສະເໜີມາທາງລັດຖະບານເພື່ອວ່າຊີ້ນຳຂະແໜງການທີ່ກ່ຽວຂ້ອງຫັ້ນແຫຼະ ລົງສົມທົບກັບອຳນາດການປົກຄອງ ກໍຄືການປົກຄອງທ້ອງຖິ່ນຫັ້ນ ລົງກວດກາເນາະ ທາງດ້ານເຕັກນິກຄັກແນ່ ແລ້ວກະຊີ້ແຈງໃຫ້ກັບພໍ່ແມ່ປະຊາຊົນຮັບຊາບ, ໂດຍສະເພາະແມ່ນກົນໄກການປະເມີນການຈັດຕັ້ງປະຕິບັດຜົນກະທົບທາງດ້ານສິ່ງແວດລ້ອມຕໍ່ກັບສັງຄົມນີ້. ຂໍຂອບໃຈທ່ານປະທານ.